ສະບາຍດີ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ເພັດລາສີ ສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 29 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມອຸທົກກະສາດ. ແຈ້ງເຕືອນໄພນ້ຳຖ້ວມ ເນື່ອງຈາກການສະສົມຂອງປະລິມານນ້ຳຝົນທີ່ໄດ້ຕົກເປັນເວລາຫຼາຍວັນໃນໄລຍະຜ່ານມາ, ເຊິ່ງໄດ້ເຮັດໃຫ້ລະດັບນ້ຳຂອງ ແລະ ແມ່ນ້ຳສາຂາຍັງສືບຕໍ່ຂຶ້ນສູງຢ່າງຕໍ່ເນື່ອງ, ເຊັ່ນ ລະດັບນ້ຳຂອງແຕ່ເຂດປາກຊັນຍັງຢູ່ໃນເຂດອັນຕະລາຍ, ສະເພາະນະຄອນປາກເຊໄດ້ສູງຮອດເຂດອັນຕະລາຍແລ້ວ, ສ່ວນລ່ອງແມ່ນ້ຳງື່ມຍັງສືບຕໍ່ສູງຂຶ້ນຢ່າງຕໍ່ເນື່ອງ. ສຳລັບແມ່ນ້ຳສາຂາ ເຊັ່ນ ນ້ຳຊັນ ແລະ ມະຫາໄຊເຊບັ້ງໄຟ ສູງຮອດເຂດອັນຕະລາຍເຊັ່ນດຽວກັນ, ສະເພາະຂົວເຊ ເຊບັ້ງໄຟ ໄດ້ສູງຮອດເຂດອັນຕະລາຍແລ້ວ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ລຽບຕາມແຄມແມ່ນ້ຳ ເຂດກ້ອງເຂື່ອນນ້ຳງື່ມ ເມືອງບໍລິຄັນ, ລ່ອງເຊບັ້ງໄຟ ເມືອງມະຫາໄຊ, ປາກຊັນ, ທ່າແຂກ, ນະຄອນໄກສອນພົມວິຫານ ແລະ ນະຄອນປາກເຊ, ຈົ່ງຕິດຕາມລະດັບນ້ຳຢ່າງໃກ້ຊິດ ແລະ ເກັບມ້ຽນ, ເຄື່ອນຍ້າຍວັດຖຸສິ່ງຂອງ ພ້ອມທັງສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານພາກເໜືອຫາພາກກາງຂອງປະເທດລາວ ແລະ ສົມທົບກັບມໍລະສຸມຕາເວັນຕົກສຽງໃຕ້ ພັດປົກຄຸມເຂດພາກກາງ ແລະ ພາກໃຕ້ເປັນສ່ວນໃຫຍ່. ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ເຂດພາກເໜືອດ້ານຕາເວັນອອກ. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຢູ່ບາງທ້ອງຖິ່ນ ເຊັ່ນ ແຂວງອຸດົມໄຊ 22.7 ມິລລີແມັດ, ແຂວງຫຼວງພະບາງ 21.1 ມິລລີແມັດ, ປາກຊັນ 41.8 ມິລລີແມັດ, ຫຼັກຊາວ 46.8 ມິລລີແມັດ. ສະພາບລະດັບນ້ຳຂອງ, ລະດັບນ້ຳຂອງຢູ່ເຂດພາກເໜືອແມ່ນເພີ່ມຂຶ້ນເລັກນ້ອຍ, ສ່ວນເຂດປາກຊັນລົງຫານະຄອນໄກສອນພົມວິຫານ ແມ່ນຍັງສືບຕໍ່ສູງຂຶ້ນຢ່າງຕໍ່ເນື່ອງ. ສຳລັບນະຄອນປາກເຊ ແລະ ຂົວເຊບັ້ງໄຟ ແມ່ນສູງກວ່າລະດັບອັນຕະລາຍ. ພວກເຮົາມາຕິດຕາມສະພາບອາກາດແຕ່ເວລາ 19 ໂມງແລງຂອງມື້ນີ້ ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຈະມີຝົນຕົກ 80 ເປີເຊັນຂອງເນື້ອທີ່ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງຫົວພັນ ແລະ ຊຽງຂວາງ, ອຸນຫະພູມໃນລະຫວ່າງ 19 ຫາ 27 ອົງສາ. ພາກເໜືອຕາເວັນຕົກຈະມີຝົນຕົກ 60 ເປີເຊັນຂອງເນື້ອທີ່, ອຸນຫະພູມໃນລະຫວ່າງ 22 ຫາ 33 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກ 60 ເປີເຊັນຂອງເນື້ອທີ່ ແລະ ຕົກປານກາງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 25 ຫາ 32 ອົງສາ. ພາກກາງຈະມີຝົນຕົກ 70 ເປີເຊັນຂອງເນື້ອທີ່ ແລະ ຕົກປານກາງຢູ່ບາງທ້ອງຖິ່ນ, ແຂວງວຽງຈັນ, ບໍລິຄຳໄຊ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງຫາຕົກໜັກ ເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 19 ຫາ 26 ອົງສາ. ພາກໃຕ້ຈະມີຝົນຕົກ 70 ເປີເຊັນຂອງເນື້ອທີ່ ເປັນບໍລິເວນກວ້າງ, ອຸນຫະພູມໃນລະຫວ່າງ 22 ຫາ 30 ອົງສາ. ສຳລັບເຂດພູພຽງບໍລິເວນ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ຕື່ມອີກ, ອຸນຫະພູມໃນລະຫວ່າງ 13 ຫາ 22 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ ທີ່ນະຄອນຫຼວງພະບາງ 14 ແມັດ 54, ນະຄອນຫຼວງວຽງຈັນ 9 ແມັດ 68, ປາກຊັນ 13 ແມັດ 97, ທ່າແຂກ 13 ແມັດ 73, ນະຄອນໄກສອນພົມວິຫານ 11 ແມັດ 79 ແລະ ນະຄອນປາກເຊ 12 ແມັດ 62 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.